ລວມທັງເບິດສັດທານີ້ໄດ້ຢູ່ 3,100,000 ກັບ 3,110,000 ກີບ 10 ບາດ ແລະກະ 40 ບາດ. ນີ້ກະເປັນສັດທາຂອງພໍ່ອອກແມ່ອອກຊາວບ້ານເຮົາເບິດທຸກຜູ້ທຸກຄົນເນາະ. ໂດຍ. ແລະກະບັດນີ້ ທາງສັດທາຂອງຊາວບ້ານເຮົາ ເພິ່ນຈະໄດ້ຊ່ອຍຢູ່ວັດປ່າບ້ານນາຄູໃນມື້ນີ້ ທາງຄະນະ ອປສ ເມືອງ ເພິ່ນຈະໄດ້ລົງມາແຕ່ງຕັ້ງຍາກວນໃຫ້ເປັນເຈົ້າອາວາດແບບຖາວອນ. ທາງຄະນະເມືອງເພິ່ນຈະລົງມາມື້ນີ້ໃຫ້ທ່ານສັນເພນ ແລ້ວພິທີທາງພີ້ ຄູບາກໍຈະໄດ້ກັບເມືອຄືເກົ່າ ເຂົາຊິມາຮັບ. ເພາະສະນັ້ນລວມທັງໝົດໄດ້ 3 ລ້ານເນາະ ແລ້ວບັດນີ້ແຫຼະ ຄູບາຊິຂໍອະນຸໂມທະນາຄືນອີກ 1 ລ້ານກັບ 1 ແສນເດີ. ໂດຍ. ດຽວອະນຸໂມທະນາຕໍ່ບຸນແທນຄຸນຄືນ ຕໍ່ບຸນແທນຄຸນຄືນ ຕິໂມຄືນ 1,200,000 ກີບ ແລະບັດນີ້ແຫຼະ ຄູບາຊິໄດ້ເອົາໄປຊ່ອຍທາງວັດບ້ານເນາະ ບ້ານນາຄູ ຊິໄດ້ເອົານຳແຕ່ 2 ລ້ານເດີ. ໂດຍ. ແຈ້ງໃຫ້ພໍ່ອອກແມ່ອອກຊາວບ້ານເຮົາຮັບຮູ້ນຳກັນເບິດທຸກຜູ້ທຸກຄົນ. ສາທຸ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ບຸນບໍ່ມີໃຜປັນແຈກ ມັນບໍ່ແຫກເຄິ່ງໄດ້ດອກ ຄືໄມ້ນັ້ນຜ່າກາງ ຄືດັ່ງເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນ. ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດປາກົດໃນເມືອງ ຢ່າທຸກຈົນເງິນໃຊ້ ແພສະໄບຫຼືສ້ອຍ ງິນພອຍຫ້ອຍສ່ຳ ດັ່ງມະໂນໃນໃຈຫວັງ ດັ່ງມະໂນນຶກໄວ້ໃຈເຈົ້າປາດຖະໜາ ໃຫ້ມີແຕ່ຄວາມສຸກຄວາມຈະເລີນ ກິນຢ່າໄດ້ບົກ ຈົກຢ່າໄດ້ລົງ ຢ່າໄດ້ບົກເປັນຫ້າ ຢ່າໄດ້ຂາດເປັນວັງ ໃຫ້ມີຄວາມສຸກຄວາມຮຸ່ງເຮືອງເຫຼືອງເຫຼື້ອມໄປເມືອໜ້າ ໃຫ້ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນເບິດທຸກຜູ້ທຸກຄົນ.